ສະບາຍດີ ສະບາຍດີ ສະບາຍດີສາວໂສດ ໜ້າໃໝ່ຜູ້ຈົບຜູ້ງາມທຸກຄົນ. ປາດ ເຄີຍເຫັນແຕ່ໃນຄລິບເນາະ ໂດຍ ມື້ນີ້ກໍມາເປັນຄັ້ງແລກວ່າຊັ້ນຊະ. ກ່ອນອື່ນກໍແນະນຳໂຕກ່ອນ ຊື່ແນວໃດ? ໂດຍ ຊື່ຕິ່ງ. ຕິ່ງ. ໂດຍ. ອາຍຸຈັກປີ? ອາຍຸ 21 ປີ. ໂດຍ 21 ປີແລ້ວເນາະ ຍັງຮຽນບໍ່? ບໍ່ ເຊົາແຕ່ດົນແລ້ວ. ຕອນນີ້ນີ້ໂສດ? ໂດຍ ໂສດ. ຜ່ານມາເຄີຍສ້າງຄອບຄົວບໍ່? ແມ່ນ ເຄີຍສ້າງຄອບຄົວ ແຕ່ເຊົາກັນດົນແລ້ວ. ຮ້າງບໍ່ ຫຼືວ່າແມ່ໝ້າຍ? ແມ່ຮ້າງ. ໂດຍ ມີລູກມີເຕົ້ານຳກັນບໍ່ນ້ອງລະ? ໂດຍ ມີລູກຄົນໜຶ່ງ. ພັກເບິ່ງຄືຜູ້ສາວຄືຫຍັງ ມີລູກເນາະ. ລູກນີ້ຢູ່ນຳໃຜ? ລູກຢູ່ນຳແມ່. ຢູ່ນຳແມ່ ຢູ່ນຳເຮົາເອງ? ແມ່ນ. ລ້ຽງເອງເລີຍແມ່ນບໍ່? ໂດຍ. ແຕ່ວ່າເລື່ອງຄ່າໃຊ້ຈ່າຍໃນແຕ່ລະເດືອນນີ້ ພໍ່ເພິ່ນຊ່ອຍບໍ່? ບໍ່ ພໍ່ເພິ່ນບໍ່ໄດ້ຊ່ອຍ. ມີແຕ່ເຮົາລ້ຽງເອງ. ຫາເງິນລ້ຽງລູກເອງເນາະ. ແມ່ນ. ຈັກປີແລ້ວລູກ? ລູກ 2 ປີປາຍ. ລູກຊາຍບໍ່? ໂດຍ. ເດົາໄປກໍຖືກເນາະ. ຊື້ເລກຖືກເລີຍ. ລູກຊາຍ 2 ປີ 2 ຂວບແລ້ວທຸກຄົນເອີຍ. ໂດຍ. ຕອນນີ້ເພິ່ນເຂົ້າອະນຸບານບໍ່ ຫຼືວ່າບໍ່ໄດ້ເຂົ້າ? ຍັງບໍ່ໄດ້ເຂົ້າ ເພາະວ່າເພິ່ນຍັງບໍ່ຮັບ ເພິ່ນຍັງນ້ອຍ. ນ້ອຍເກີນເນາະ. ແມ່ນ. ໂດຍ ຫາກສິ່ງສຳຄັນກໍຕອນນີ້ຖືວ່າໂສດແລ້ວ. ໂດຍ. ໂສດມານີ້ປະມານຈັກເດືອນ? ໂສດມາແຕ່ເຊົາກັບອັນລູກກໍໄດ້ 2 ປີແລ້ວ ເຊົາກັນ. ດົນແທ້. ຍັງຫາຜູ້ມາຢູ່ນຳບໍ່ໄດ້ເນາະ. ເອີ ເປັນສາວຜູ້ໄທບໍ່? ແມ່ນ. ຄືວ່າເພີໆ ອີ່ຫຍັງປະມານນີ້ເນາະ. ເປັນສາວຜູ້ໄທທຸກຄົນເລີຍ. ຄົນທີ່ແບບວ່າເຂົ້າມາຈີບ ເຂົ້າມາຫຍອກນີ້ມີບໍ່? ມີ ເຂົ້າມາຫຍອກມາລົມ ແລ້ວກະງຽບຫາຍໄປ. ເຂົາຫາຍໄປເອງ. ແມ່ນ. ລົມສູງສຸດນີ້ປະມານຈັກເດືອນ ແລ້ວແບບເຂົາງຽບໃສ່ເຮົາເລີຍ? ກະ 2-3 ເດືອນ. ແຕ່ລະຄົນຫັ້ນນະ? ໂດຍ ໜ້າຈະມີຄົນໃໝ່. ຂໍຖາມຄວາມຮູ້ສຶກນ້ອງຫຼ້າເນາະ ຄິດແນວໃດຄືວ່າຢາກອອກມາເປີດໃຈສູ່ໂລກກວ້າງບາດນີ້? ກະຢາກຫາຄົນມາເຂົ້າໃຈເຮົາ ແບບວ່າຮັກເຮົາຫັ້ນນະ. ໂດຍ ຄືເປີດໃຈນີ້ມີສະເປັກຢູ່ບໍ່ນ້ອງຫຼ້າ? ສະເປັກບໍ່ມີ ສະເປັກນີ້ຂໍແຕ່ຄົນເຂົ້າໃຈ ແລ້ວກໍຮັກເຮົາ ຮັບເຮົາໄດ້ລະພໍ. ສູງຂາວຫຍັງບໍ່ກ່ຽວບໍ່? ບໍ່ ບໍ່ກ່ຽວ. ເອົາອີ່ຫຼີບໍ່? ໂດຍ ເອົາອີ່ຫຼີ. ຢ້ານວ່າເວົ້າເອົາໃຈ. ບໍ່ ເອົາອີ່ຫຼີ. ເອີ ຮູບຮ່າງໜ້າຕາບໍ່ກ່ຽວ. ບໍ່ກ່ຽວ. ສ່ວນໂຕນ້ອງຫຼ້າເອງນີ້ສູງເທົ່າໃດ? 160. ນ້ຳໜັກປະມານເທົ່າໃດ? ນ້ຳໜັກ 46. ເອີ ກຳລັງດີເນາະ ພໍດີອຸ້ມງ່າຍ. ໂອ້ຍ. ເອີ ປົກກະຕິກໍຫຸ່ນດີແບບນີ້ບໍ່? ໂດຍ. ຈ່ອຍແຕ່ໃດມາ. ຈ່ອຍແຕ່ໃດມາ ເພິ່ນວ່າ ໄດ້ລູກໄດ້ເຕົ້າກໍຍັງສ່ຳເກົ່າເນາະ. ໂດຍ. ອັນນັ້ນເລື່ອງສະເປັກ ເລື່ອງອາຍຸນີ້ຈຳກັດບໍ່? ອາຍຸນີ້ຢາກລົມແຕ່ 30 ຫາ 60 ຫຼື 70 ກໍໄດ້. ມັກລຸ້ນໃຫຍ່ເນາະ. ໂດຍ. ເປັນແນວໃດລຸ້ນຕົວເອງ? ລຸ້ນຕົວເອງບໍ່ໄຫວ ລົມກັບມັນບໍ່ເຂົ້າໃຈກັນ. ບໍ່ເຂົ້າໃຈກັນນີ້ໝາຍເຖິງແບບວ່າ ນິໄສຍັງເດັກນ້ອຍຄືກັນກັບເຮົາຈັ່ງຊີ້ບໍ່? ແມ່ນ. ເລີຍບໍ່ເຂົ້າໃຈກັນ. ຢາກຫາຜູ້ໃຫຍ່ກວ່າເຮົາ ບາງທີເຂົາຊິເຂົ້າໃຈເຮົາ ແບບເຮົາເວົ້າອີ່ຫຍັງເຂົາໜ້າຈະເຂົ້າໃຈ. ເຄີຍລົມກັບຄົນທີ່ອາຍຸນ້ອຍແຫຼະ? ໂດຍ ເຄີຍລົມລຸ້ນດຽວກັນ. ລະຫວ່າງລຸ້ນນ້ອຍກັບລຸ້ນໃຫຍ່ນີ້ ລຸ້ນໃດອັນດີກວ່າ? ກະເບິ່ງແລ້ວລຸ້ນໃຫຍ່ຍັງບໍ່ມີໃຜເຂົ້າມາຈິງຈັງນຳເຮົາເນາະ. ເອີ. ກະຢາກລົມລອງເບິ່ງ. ຢາກຄຸຍກັບຜູ້ບ່າວທາງໃດ? ທາງໃດກະໄດ້ ບໍ່ຈຳກັດ. ໄທ ລາວ ຕ່າງປະເທດໄດ້ເບິດບໍ່? ໂດຍ ໄດ້ໝົດ. ອໍ ໂດຍ ໂດຍ. ແລະເລື່ອງແບບວ່າອາຊີບການງານນີ້ສຳຄັນບໍ່ສຳລັບນ້ອງ? ຜູ້ບ່າວທີ່ຊິເຂົ້າມານີ້ຕ້ອງມີອາຊີບເຮັດບໍ່? ອາຊີບການງານບໍ່ໄດ້ຈຳກັດ. ແບບເຂົາລ້ຽງເຮົາໄດ້ ດູແລເຮົາໄດ້ລະພໍ. ປັນຊາວໄຮ່ຊາວນາ ທຳມາຄ້າຂາຍກໍໄດ້ ຂໍພຽງແຕ່ວ່າກຸ້ມເຮົາ. ໂດຍ. ໂດຍ ສ່ວນໂຕນ້ອງເອງຕອນນີ້ນີ້ເຮັດວຽກເຮັດງານຫຍັງ? ເຮັດວຽກຢູ່ອັນຮ້ານອາຫານ. ເປັນເຊຟບໍ່ ຫຼືວ່າເດັກເສີບ? ເສີບ. ໂດຍ ຮ້ານອາຫານນີ້ມີຕຳແໜ່ງຫຼາຍຢ່າງເນາະ. ໂດຍ. ເງິນເດືອນຫຼາຍບໍ່ນ້ອງຫຼ້າ? ເດືອນໜຶ່ງ 2 ລ້ານ. ກິນຢູ່ແບບໃດ? ກິນຢູ່ເອງ ເຊົ່າຫ້ອງຢູ່. ກຸ້ມຢູ່ບໍ່? ກະເບິ່ງນີ້ແຫຼະ ເຮົາກະສັງກະໄປລອງເບິ່ງ. ໄປເດືອນແລກນີ້ແຫຼະ. ສັງກະໄປໄດ້ສາມມື້. ເມື່ອກ່ອນທີ່ວ່າເຮົາເປັນໂສດເນາະ 2 ປີນີ້ ໄດ້ໄປຝັ່ງໄທຢູ່ບໍ່? ໄປໄທ ໄປຊ່ວງດຳນາ ໄປບໍ່ໄດ້ດົນ ປະມານເດືອນໜຶ່ງແຫຼະ. ແລະມາດຳນາຊ່ອຍແມ່ ແມ່ບໍ່ມີຄົນດຳນານຳ. ໂດຍ. ແລ້ວກໍຍັງບໍ່ໄດ້ໄປເລີຍ. ຕອນໄປຝັ່ງໄທນີ້ໄປເຮັດງານຫຍັງນ້ອງຫຼ້າ? ເຮັດງານຢູ່ຮ້ານອາຫານ. ຮ້ານອາຫານຄືເກົ່າ? ໂດຍ. ມາຝັ່ງລາວກໍມາເຮັດຮ້ານອາຫານ. ໂດຍ ມັກຮ້ານອາຫານ. ຖະໜັດດ້ານນີ້ເນາະ. ໂດຍ. ເລື່ອງການຮ່ຳການຮຽນນີ້ ສາມາດອ່ານອອກຂຽນໄດ້ບໍ່? ໂດຍ ໄດ້. ລາວໄທກໍໄດ້ ຕ່າງປະເທດກໍໄດ້ບໍ່? ຕ່າງປະເທດ ຈັ່ງລະຕ່າງປະເທດຍັງບໍ່ເຄີຍຮຽນເສັດນຳ ຄັນວ່າອັນໄທນະໄດ້. ພາສາອັງກິດນີ້ກໍບໍ່ແນ່ໃຈເນາະ. ພາສາອັງກິດນີ້ບໍ່ໄດ້ ຕົກ. ອໍ ຕົກພາສາອັງກິດ. ບາງຄົນກໍຢູ່ຕ່າງປະເທດຢູ່ ແຕ່ວ່າເພິ່ນກໍເປັນຄົນລາວ. ໂດຍ. ບາງທີກໍເປັນຄົນໄທ. ໂດຍ. ຖ້າວ່າເຮົາເວົ້າພາສາອັງກິດບໍ່ເປັນ ເພິ່ນກໍອາດຈະເວົ້າລາວເວົ້າໄທໃສ່ເຮົາເນາະ. ໂດຍ. ຕອນນີ້ນີ້ຂໍຖາມແບບຕົງໆ ເປີດໃຈນີ້ໄດ້ຈັກຊ່ອງແລ້ວ? ເປີດໃຈໄດ້ສາມຊ່ອງ. ມີຜູ້ບ່າວເຂົ້າມາຢູ່ບໍ່? ມີ ເຂົາອັນເຫັນເພິ່ນແຊັດມາຢູ່. ຫາກຍັງບໍ່ໄດ້ເລືອກໃຜຕິນ້ອງຫຼ້າ? ຍັງບໍ່ມີຜູ້ມາຄຸຍຈິງຈັງນະ. ມາທັກຊື່ໆບໍ່? ແມ່ນ ເພິ່ນສັງກະເຂົ້າມາທັກ. ຄືລູກເຮົານີ້ຢູ່ນຳແມ່ແຫຼະ ເວລາໄປເຮັດວຽກເຮັດງານແຫຼະ ໄປເຊົ່າຫ້ອງຢູ່ພຸ້ນເລີຍ? ໂດຍ. ຈັກມື້ຈັ່ງມາຫາລູກ? ກະເບິ່ງນະ ຖ້າມື້ເພິ່ນພັກພຸ້ນແຫຼະ ເພາະວ່າໄປເຮັດຢູ່ແຕ່ສະຫວັນພຸ້ນເດ້. ສະແດງວ່າລູກນີ້ບໍ່ໄດ້ຕິດເຮົາປານໃດບໍ່? ລູກບໍ່ຕິດປານໃດ ຢູ່ນຳແມ່ຫຼາຍກວ່າ. ເພາະວ່າແຕ່ນ້ອຍກະເຮົາຫາເງິນລ້ຽງເດ້ ເຮົາມີແຕ່ໄປຫາເງິນ. ຫາເງິນລ້ຽງເພິ່ນ ຊັ້ນກະບໍ່ມີທາງຫາຢູ່ບ້ານເຮົາ. ເປັນຜູ້ສາວໂສດລູກຕິດ ແຕ່ວ່າລູກບໍ່ຕິດເນາະ. ໂດຍ ລູກຕິດແມ່. ເພິ່ນຢູ່ນຳຖາມແມ່ຫຼາຍກວ່າເຈົ້າອີກ. ໂດຍ. ຫາກເມືອນີ້ເພິ່ນຮ້ອງແມ່ຢູ່ບໍ່? ອັນ ເພິ່ນຮ້ອງແມ່ ເຮົາຮ້ອງອັນ ຮ້ອງນ້ອຍ ເພິ່ນກໍຮ້ອງນ້ອຍນຳ ບໍ່ໄດ້ຮ້ອງແມ່. ໂອ້ ເພິ່ນຊິຮ້ອງນ້ອຍເລີຍ. ແມ່ນ. ຫາກເພິ່ນຍັງນ້ອຍຢູ່ເນາະ. ໂດຍ. ກໍບໍ່ຕິດອກ ເພິ່ນອາດຈະຍັງບໍ່ທັນຮູ້. ແມ່ນ. ເຮົາກໍມີໜ້າທີ່ລ້ຽງລູກກໍຄືບືນໄປກ່ອນເນາະ. ແມ່ນ ເພາະວ່າຢູ່ບ້ານກໍບໍ່ຈັກທາງຫາ. ຕອນນີ້ນີ້ພ້ອມແບບວ່າສ້າງຄອບຄົວເລີຍບໍ່ ຫຼືວ່າເປີດໃຈຫາຄົນຄຸຍຊື່ໆ? ເປີດໃຈຫາຄົນຄຸຍ ແບບວ່າຢາກຄຸຍກັນກ່ອນປະມານຈັກ 4-5 ເດືອນ ແລ້ວເຂົ້າໃຈກັນ ກັບຖ້າເພິ່ນພ້ອມກໍເຮົາກໍພ້ອມ ແບບເຮົາພ້ອມແລ້ວ ເຮົາຢາກຢູ່ແລ້ວຫັ້ນນະ. ບໍ່ຢາກໄປ ບໍ່ຢາກອັນນັ້ນແລ້ວ. ບໍ່ຢາກແບບວ່າດີ້ນລົນຄົນດຽວ. ແມ່ນ. ປະມານ 4-5 ເດືອນນີ້ກໍສາມາດຕັດສິນໃຈໄດ້ເນາະ. ໂດຍ. ໃນທີ່ນີ້ນີ້ ນ້ອງຫຼ້າມີອ້າຍເອື້ອຍນ້ອງຈັກຄົນ? ມີອ້າຍຄົນໜຶ່ງ ແລ້ວກໍນ້ອງຊາຍຄົນໜຶ່ງ. ເປັນລູກສາວຜູ້ດຽວ. ເອົ້າ ລູກສາວຜູ້ດຽວຊ້ຳ. ຄືເຮົາເປັນລູກສາວຜູ້ດຽວນີ້ ສາມາດແບບວ່າໄປຢູ່ນຳສາມີໄດ້ບໍ່ໃນອະນາຄົດ? ຄັນໄປມານະໄດ້ ເພາະວ່າບໍ່ມີອັນຜູ້ຢູ່ນຳພໍ່ແມ່ເດ້. ອ້າຍກະອັນອອກໄປຢູ່ນຳແມ່ແລ້ວ ສ້າງຄອບຄົວແລ້ວ ນ້ອງກະອອກເຮືອນແລ້ວ. ຕອນນີ້ຍັງເຫຼືອແຕ່ເຈົ້າທີ່ວ່າຍັງບໍ່ທັນໄດ້ອອກເຮືອນອອກຫຍັງ. ໂດຍ ເຮົາກະອັນສັງກະຕັ້ງເຮືອນຍັງບໍ່ແລ້ວ ແຕ່ວ່າຕັ້ງກະໃກ້ເຮືອນແມ່ຫັ້ນແຫຼະ. ໂອ້ ຕັ້ງເຮືອນເປັນຂອງຕົວເອງນີ້ບໍ່? ໂດຍ. ໂອ້ ຮອດຂັ້ນໃດແລ້ວຫະ? ສັງກະຕັ້ງເສົາ ແລ້ວກະອັນເທຄານ. ຫຼັງຄາຍັງບໍ່ທັນເນາະ. ຫຼັງຄາຍັງບໍ່ທັນ. ໃນໃຈນີ້ຢາກຢູ່ແບບວ່າບ້ານແດ່ ຢາກຢູ່ບ້ານຜົວແດ່. ໂດຍ. ທ່ຽວໄປທ່ຽວມາ. ແມ່ນ ຈັ່ງຊີ້ ທ່ຽວໄປທ່ຽວມານະໄດ້. ໂອ້ ຄັນໃຫ້ຢູ່ນຳເພິ່ນເປັນຫຼັກເປັນແຫຼ່ງເລີຍນີ້ ໄດ້ບໍ່? ກໍບໍ່ໄດ້ຄືກັນ ເຮົາກໍຢາກຢູ່ນຳແມ່ຫັ້ນນະ ແມ່ເພິ່ນບໍ່ມີຜູ້ຢູ່ນຳ. ຄັນສົມມຸດເພິ່ນຊວນແມ່ຊວນລູກໄປຢູ່ນຳນີ້ ກໍບໍ່ໄດ້ຄືກັນແຫຼະ. ຄັນໄປມາ ເຮົາໄປຢູ່ນຳເພິ່ນສັກ 2 ເດືອນຊະ ຫຼືວ່າເຮົາມາຢູ່ນຳແມ່ຈັກເດືອນໜຶ່ງກໍໄດ້. ຖ້າພໍ່ກັບຖ້າແມ່ຍັງຢູ່ນຳກັນບໍ່? ໂດຍ. ປະມານອາຍຸເທົ່າໃດຕອນນີ້? ແມ່ 46 ພໍ່ນະ 53. ເຮັດໄຮ່ເຮັດນາ? ແມ່ນ. ຫຼືວ່າມີອາຊີບ? ເຮັດນາ. ໃນເຮືອນຄົວ ບໍ່ແມ່ນ ໃນເຮືອນຊານເຮົານີ້ ແບບວ່າມີຄົນທີ່ວ່າມີອາຊີບການງານບໍ່ນ້ອງຫຼ້າ? ບໍ່ ບໍ່ມີ. ເປັນຊາວນາ ຊາວໄຮ່ຊາວນາເບິດເລີຍ? ໂດຍ. ເຮັດນາແຕ່ລະປີນີ້ໄດ້ເຂົ້າຫຼາຍບໍ່? ໄດ້ 100 ປາຍ. ຂາຍນຳນັ້ນເນາະ. ແມ່ນ ມີແຕ່ຂາຍເຂົ້າຫັ້ນແຫຼະ. ເຮັດນາເປັນຫຼັກ ກະເວລາມີວຽກມີງານນີ້ຂາຍເຂົ້າເອົາ. ໂດຍ. ຄືກັນເນາະ ໃຜກໍຄັນເຮັດນານີ້. ແມ່ນ. ທຸກມື້ນີ້ກໍແບບ ຄືເຫັນຫັ້ນແຫຼະເນາະ ບ້ານເຮົາເງິນເດືອນກໍ ແມ່ນ ປະມານນັ້ນ ລ້ານ 2 ລ້ານ 3 ລ້ານ ປະມານນີ້. ພໍແຕ່ໄດ້ຊື້ຢູ່ຊື້ກິນ. ທີນີ້ຖ້າວ່າເພິ່ນເຫັນຄລິບນ້ອງເນາະ. ໂດຍ. FC ຂອງເອື້ອຍນີ້ເຫັນເຈົ້າແລ້ວຢາກມາຫາ ຢາກມາເບິ່ງຕົວຈິງວ່າເປັນຈັ່ງໃດ. ໂດຍ ມາຫາໄດ້. ຢູ່ນີ້ຕະຫຼອດບໍ່ ຫຼືວ່າແນວໃດ? ໄປຫາຢູ່ໃສ? ບໍ່ ບໍ່ໄດ້ຢູ່ນີ້ຕະຫຼອດ. ນ້ອງເຮັດວຽກຢູ່ສະຫວັນ ແຕ່ວ່າຖ້າເພິ່ນຢາກມາຫາກໍນັດເມືອບ້ານກໍໄດ້ ຄັນເພິ່ນຢາກເມືອເບິ່ງເຮືອນເບິ່ງຊານຫັ້ນນະ. ຈາກບ້ານເຮົາໄປນີ້ແບບໄກບໍ່? ຈາກສະຫວັນຫາບ້ານປະມານຈັກຫຼັກ? ໜ້າຈະປະມານ 80 ບໍ ຮອດບໍ ປະມານນັ້ນ. ໄກເຕີບເດເນາະ. ໂດຍ. ຂີ່ລົດນີ້ເກືອບເຄິ່ງມື້ບໍ່ຈັກບໍ? ບໍ່ ບໍ່ຮອດ 2 ຊົ່ວໂມງ 2 ຊົ່ວໂມງປາຍກໍຮອດແລ້ວ. ໂອ້ ເປັນທາງແບບວ່າຍ່າງ ທາງລາດຢາງບໍ? ບໍ່ ເຂົ້າບ້ານນ້ອງນະ ແຕ່ທາງຍ່າງເຂົ້າໄປນະ 10 ຫຼັກ. ກໍທຳມະດາຊະ. ໂດຍ. ຫາກກາຍຫັ້ນນີ້ຖືວ່າເປັນທາງລາດຢາງໄປເລີຍ. ແມ່ນ. ລົດໃຫຍ່ລົດຫຍັງໄປສະດວກສະບາຍ. ແມ່ນ. ອໍ ມາຫາໄດ້ເພິ່ນວ່າ. ການມານີ້ຕ້ອງນັດກ່ອນບໍ ຫຼືວ່າຢູທູບເບີນັດໃຫ້ກໍໄດ້? ຕ້ອງນັດກ່ອນ. ເພາະວ່າເຮົາກໍເຮັດວຽກຫັ້ນນະ ວ່າຊິລາເພິ່ນໄດ້ບໍ່. ເຮົາເຮັດວຽກນີ້ບໍ່ໄດ້ມີມື້ພັກບໍ່ຊັ້ນນ້ອງລະ? ເພິ່ນວ່າເດືອນໜຶ່ງເພິ່ນພັກໃຫ້ສອງມື້. ມື້ໃດກັບມື້ໃດ? ຈ້າ ເຮົາກໍບໍ່ຈັກ ປະມານມື້ວັນທີ 20 ປາຍ ຂອງແນວເຮົາກໍສັງກໍໄປເຮັດວຽກຫັ້ນນະ. ໂອ້ ອັນນີ້ຫາຊິໄປເລີ່ມ ກຳລັງຊິໄປເລີ່ມເນາະ. ເຮົາໄປເຮັດວຽກໄດ້ສາມມື້ແລ້ວ ແລະ ໂດຍ ເພິ່ນໂທໃຫ້ມາຖ່າຍ ແລະເຮົາມາ ຕອນແລງກໍກັບໄປເຮັດວຽກ. 3 ໂມງກໍເມືອແລ້ວ. ຈັກໂມງຫາຈັກໂມງກໍວຽກນ້ອງລະ? ວຽກແຕ່ 4 ໂມງປາຍຫາ 12 ໂມງເຄິ່ງ. ກາງຄືນນະ? ໂດຍ. ຄັນສົມມຸດວ່າເວລາໜຸ່ມໆເນາະ ເພິ່ນຢາກທັກມາຫຼິ້ນນຳຊີ້ນະ ສາມາດທັກມາໄດ້ທາງໃດນ້ອງລະ? ທາງເຟສກໍໄດ້ ທາງລາຍກໍໄດ້. ແຈກເບິດສອງບໍ? ໂດຍ. ມີເວລາໃຫ້ເພິ່ນແບບຊ່ວງໃດ? ສົມມຸດເພິ່ນຢາກທັກມາ ແລະເພິ່ນບໍ່ຢາກລົບກວນນ້ອງຈັ່ງຊີ້ນະ. ອໍ ຢ້ານເຈົ້ານາຍຮ້າຍອີ່ຫຍັງຈັ່ງຊີ້. ກັບຕອນແລງກໍເຮົາກໍແຊັດໄດ້ຢູ່ ແບບເວລາລູກຄ້າບໍ່ຫຼາຍຫັ້ນນະ. ຖ້າເວລາລູກຄ້າຫຼາຍກໍຕອບບໍ່ໄດ້. ກໍບໍ່ໄດ້ເຄັ່ງຄັດເຖິງຂັ້ນວ່າຢ່າຫຼິ້ນໂທລະສັບເດີຈັ່ງຊີ້ບໍ? ແມ່ນ ເພິ່ນບໍ່ໄດ້ເຄັ່ງຄັດ. ແຕ່ວ່າກາງເວັນນະວ່າງ. ຫາກກໍຢາກນອນແດ່ຫັ້ນແຫຼະເນາະ. ເຮົາຕື່ນແຕ່ເຊົ້າ. ປ້າ. ມື້ຄືນນີ້ນອນ 12 ໂມງ 6 ໂມງເຮົາກໍຕື່ນເລີຍ. ເຄີຍຊ່ຳນັ້ນເດ້ຊະ. ສະແດງວ່າໄດ້ນອນ 4-5 ຊົ່ວໂມງເທົ່ານັ້ນ. ແມ່ນ. 12 ໂມງ ເບື່ອເມືອຮອດຫ້ອງອີກ ກະປະມານບ່າຍບໍ ເພື່ອນອນ? ຫ້ອງບໍ່ໄດ້ໄກ. ໂອ້ ໄຄຢູ່ຊັ້ນ ກະຊິມີເວລາຄຸຍກັບເພິ່ນຢູ່ເນາະ. ແມ່ນ. ຫາກກະຢາກໃຫ້ເຂົ້າໃຈຫັ້ນແຫຼະເນາະທຸກຄົນ ບາງເວລານ້ອງເພິ່ນອາດຈະບໍ່ຄ່ອຍວ່າງ. ແມ່ນ. ມັນວ່າງບໍ່ຄົງທີ່ເນາະ ບາງທີ ແມ່ນ ລູກຄ້າເຂົ້າມາ ບາງທີກໍລູກຄ້າບໍ່ມາຈັ່ງຊີ້. ແມ່ນ. ບາງຄົນກໍອາດຈະໃຈຮ້ອນຫັ້ນແຫຼະເນາະ ມາໂທມາກໍຢາກໃຫ້ຮັບອີ່ຫຍັງປະມານນີ້ໂລດ. ໂດຍ. ຄັນແຊັດນະພໍຕອບໄດ້ຢູ່ ຄັນໂທນະບໍ່ກ້າຮັບ ຍາມກາງຄືນຫັ້ນນະ ຢ້ານເພິ່ນເວົ້າ. ໝາຍເຖິງວ່າຢ້ານເຈົ້ານາຍເວົ້າເນາະ. ແມ່ນ. ຫາກຳລັງໄປໃໝ່. ແມ່ນ ຫາກະໄປໃໝ່. ໄປໃໝ່ເພິ່ນກຳລັງເບິ່ງຜົນງານວ່າຊັ້ນຊະ. ແມ່ນ ແຕ່ກໍບໍ່ໄດ້ມີບັນຫາເນາະ ກໍຄຸຍໄດ້. ແມ່ນ ຄຸຍໄດ້. ວິດີໂອຄໍມາຫາກໍໄດ້ບໍ່? ໂດຍ ໄດ້. ຫຼັກໆນີ້ມັກຢູ່ບໍ່ ຜູ້ຊາຍແບບວ່ານິໄສໃຈຄໍແບບຂີ້ຫຶງຂີ້ຫວງແດ່ຈັກໜ້ອຍ? ກໍບໍ່ປານໃດເດ້ ແບບເຮົາມັກເວົ້າແລ້ວລະແລ້ວຫັ້ນນະ. ບໍ່ມັກແບບວ່າໂຫງເກີນໄປ ແບບບອກໄປຫັ້ນໄປນີ້ລະບອກກັນຫັ້ນນະ. ຄືຄວາມໝາຍວ່າບອກແລ້ວຢາກໃຫ້ເຂົ້າໃຈເລີຍ ບໍ່ຢາກໃຫ້ໂທເຊັກໂທນຳອີກ? ບໍ່ ກະໃຫ້ໂທຢູ່ ແບບ ກະໃຫ້ໂທ ບໍ່ເຖິງຂັ້ນວ່າໂທເວົ້ານຳແບບໂຫງອີ່ຫຼີຫຼໍນະ. ໂດຍ ໂຫງຫຼາຍເຮົາກໍບໍ່ມັກ ຈຸກຈິກຫຼາຍຫັ້ນນະ. ໂດຍ ຄວາມຮັກແບບວ່າທາງໄກບາງທີກໍມີເນາະ. ໂດຍ ເພາະວ່າມັນກໍມີທັງ FC ຝັ່ງໄທແດ່ ຕ່າງປະເທດແດ່ ປະມານນີ້. ຫາກທາງນ້ອງນີ້ພ້ອມທີ່ຈະແບບວ່າຈິງຈັງກັບເພິ່ນແບບ 100% ເນາະ. ໂດຍ 100. ຄັນເຂົ້າມາແລ້ວເພິ່ນຕ້ອງເຮັດປະມານໃດ ເຮົາຈັ່ງຊິປະທັບໃຈໃນໂຕເພິ່ນ ແລະ ຈັ່ງຊິປິດໃຈກັບເພິ່ນ? ກະເບິ່ງນີ້ແຫຼະ ເພິ່ນມາລົມມາເວົ້າກັນກ່ອນວ່າຊິເຂົ້າໃຈກັນສ່ຳໃດຫັ້ນນະ ຢາກເບິ່ງໃຈເພິ່ນ. ເຮົາກະແບບຢູ່ນຳດົນເນາະ ຢາກຢູ່ນຳດົນ ເຮົາກະຕ້ອງຢາກເຂົ້າໃຈ ໃຫ້ເພິ່ນເຂົ້າໃຈເຮົາ ເຮົາເຂົ້າໃຈເພິ່ນ. ໂດຍ ນ້ອງຫຼ້າສະດວກໄປແບບຝັ່ງໄທຢູ່ບໍ່? ຂ້າມໄປຫາແບບ FC ຫຼືວ່າຜູ້ບ່າວທີ່ເຮົາຄຸຍ? ໃນໃຈນ້ອງຢາກໃຫ້ເພິ່ນມາຫາກ່ອນຫັ້ນນະ ຢາກຮູ້ຢາກເຫັນໜ້າເພິ່ນກ່ອນ ເຮົາກໍບໍ່ຈັກ ບໍ່ເຄີຍໄປແດ່ຫັ້ນນະ ໄປກັບ ເຮົາບໍ່ໄດ້ໄປໃສ. ແມ່ນໄປປຶບນີ້ ຄວາມໃນໃຈນີ້ເປັນແນວໃດ ຄືບໍ່ຢາກໄປຫາເພິ່ນກ່ອນນະ? ກະຢ້ານ ຢ້ານຫຼາຍກວ່າ ໃນໃຈຢາກໃຫ້ເພິ່ນມາ. ເອົາຕົງໆນີ້ກໍຄືຄິດຢ້ານຢູ່. ແມ່ນ. ເຖິງວ່າຊິເຄີຍໄປໄທ ແຕ່ກໍຍັງຄິດຢ້ານຢູ່ບໍ່? ແມ່ນ ໄປໄທກໍບໍ່ໄດ້ໄປໃສເດ້ ແບບໄປແຕ່ ຢູ່ແຕ່ບ່ອນເຮັດວຽກ ບໍ່ໄດ້ຮູ້ຈັກໃສ. ເຄີຍໄປໄທຢູ່ ແຕ່ວ່າບໍ່ໄດ້ໄປຫຼິ້ນໄປທ່ຽວ. ແມ່ນ. ມາຢູ່ບ້ານນີ້ກໍມັກໄປຫຼິ້ນໄປທ່ຽວຢູ່ບໍ່? ມາຢູ່ບ້ານກໍມີແຕ່ມາຫຼິ້ນນຳເອື້ອຍຢູ່ພີ້ ບ່ອນອື່ນກໍບໍ່ໄດ້ໄປ. ໃນສ່ວນໂຕແລ້ວແບບກິນເຫຼົ້າກິນເບຍຢູ່ບໍ່? ກິນຢູ່ຮ້ານ. ເຮັດວຽກຢູ່ຮ້ານຕ້ອງໄດ້ກິນເດ້. ເປັນຮ້ານອາຫານແບບທີ່ວ່າມີເຄື່ອງດື່ມ ມີເຫຼົ້າມີເບຍຈັ່ງຊີ້ບໍ່? ໂດຍ ເປັນຮ້ານປິ່ນງົວເດ້. ປິ່ນງົວ. ແມ່ນ ເພິ່ນປິ່ນງົວແລ້ວກໍກິນເບຍກິນຫຍັງຫັ້ນນະ. ຫາກຖືວ່າແບບ ຊິວ່າໃດ ປະຄອງຕົວເອງໄດ້ບໍ່? ໂດຍ. ບໍ່ໄດ້ເຄີຍແບບວ່າກິນຈົນເມົາຈົນຫຍັງເນາະ? ບໍ່ ເຮົາກໍກິນສ່ຳເຮົາກິນໄດ້. ບໍ່ເຖິງຂັ້ນວ່າກິນຈົນເມົາຫັ້ນນະ. ໂອ້ ພໍແບບເອົາຕົວລອດໄດ້ຢູ່ເນາະ. ແມ່ນ. ເຄີຍໄປຫຼິ້ນໄປທ່ຽວສະຖານທີ່ທີ່ວ່າໄກໆຈາກບ້ານເຮົາຢູ່ບໍ່? ບໍ່ເຄີຍ ມີແຕ່ມາເຊໂນນີ້ແຫຼະ. ສະຫວັນກໍຊັ້ນກໍເຄີຍໄປນີ້ ບໍ່ຮູ້ຈັກ. ຄັນວ່າ FC ເພິ່ນຊວນເຮົາໄປຫຼິ້ນຈັ່ງຊີ້ນະ ຕ່າງແບບວ່າໄປມາລຶ້ງມາເຄີຍກັນເນາະ. ໂດຍ. ແລະຊວນເຮົາໄປຫຼິ້ນເປັນໝູ່ເປັນຫຍັງຈັ່ງຊີ້ ສະຖານທີ່ທີ່ມັນງາມໆ ໄປບໍ່? ກໍໄປໄດ້ຢູ່ ຖ້າເພິ່ນຮູ້ໄດ້ ແຕ່ວ່ານ້ອງບໍ່ຮູ້ ນ້ອງບໍ່ຮູ້ທາງຫຼິ້ນ ບໍ່ເຄີຍໄປ. ຄັນຊິໃຫ້ເປັນອັນຜູ້ນຳພາແລ້ວເລີຍ. ແມ່ນ ຕ້ອງເປັນເພິ່ນຜູ້ນຳພາ. ຢູ່ຝັ່ງລາວຢູ່ ແຕ່ກໍບໍ່ໄດ້ໄປຫຼິ້ນໄປຫຍັງທາງໃດເນາະ. ແມ່ນ. ແລ້ວເນາະທຸກຄົນ ຄັນຊິໃຫ້ນ້ອງເພິ່ນນຳພາໄປຫຼິ້ນທາງນັ້ນທາງນີ້ນີ້ແມ່ນບໍ່ໄດ້ ມີແຕ່ວ່າຫາຄົນມາພາໄປ. ແມ່ນ. ແລະນ້ອງນີ້ໄປເປັນໝູ່ນີ້ໄດ້ຢູ່. ໂດຍ. ການເລືອກຄູ່ນີ້ນ້ອງຫຼ້າເປັນຄົນເລືອກເອງບໍ່ ຫຼືວ່າເຖົ້າພໍ່ກັບເຖົ້າແມ່ເລືອກໃຫ້ອີກເທື່ອໜຶ່ງ? ນ້ອງເປັນຄົນເລືອກເອງ ພໍ່ກັບແມ່ ແບບວ່າລູກຮັກໃຜກະ ພໍ່ກັບແມ່ກະຮັກນຳ. ໂອ້ ແລະເລື່ອງອາຍຸນີ້ຄືຈະໝັ້ນໃຈອີ່ຫຼີບໍ່? ໂດຍ. ເຖົ້າກໍເອົາ. ເຖົ້າກໍເອົາ ເຂົ້າໃຈເຮົາລະພໍ. ໂດຍ ຂໍອະນຸຍາດເນາະທຸກຄົນ ພາສາບ້ານເຮົາກໍອາດຈະເວົ້າວ່າເຖົ້າຈັ່ງຊີ້ເນາະ ຖ້າວ່າບ້ານອື່ນເພິ່ນກໍຊິວ່າສູງໄວຈັ່ງຊີ້. ແມ່ນ. ສູງໄວກໍມີຫົວໃຈ ເພິ່ນກໍວ່າປະມານນີ້ ແລະຖ້າເອົາມາບ້ານມາເຮືອນນີ້ ກະວ່າຈະບໍ່ອາຍຄົນບໍ່? ບໍ່ ບໍ່ອາຍ. ສຳລັບຄຳນິນທາ ເອົ້າ ເປັນຫຍັງໜຸ່ມຄືເອົາຜົວເຖົ້າ ຄືເອົາແຟນເຖົ້າຈັ່ງຊີ້? ເຮົາບໍ່ໄດ້ແຄໃດ ເພາະວ່າເຂົາຜູ້ເວົ້າ ເຮົາບໍ່ໄດ້ຢູ່ນຳເຂົາເດ້. ເຮົາເປັນຄົນຢູ່ນຳເອງ ແບບ ບບເຂົາເຂົ້າໃຈເຮົາ ເຮົາຢູ່ມີຄວາມສຸກລະພໍ. ສຸດຍອດເນາະ ເພິ່ນເປັນຄົນເລືອກເອງ ແລ້ວກໍຕັດສິນໃຈດ້ວຍຕົນເອງ ເພິ່ນວ່າ. ແມ່ນ. ກະວ່າມັກແລ້ວກໍຢູ່ໄດ້ເນາະ. ແມ່ນ. ຄືແບບວ່າເພິ່ນດູແລເຮົາກຸ້ມລະພໍ. ຊັບພອດບໍ່ໄດ້ເລື່ອງໜຶ່ງກະເລື່ອງໜຶ່ງເນາະ. ແມ່ນ. ຂໍແຕ່ວ່າເພິ່ນແຂງແຮງ ແລ້ວກໍສາມາດດູແລຄອບຄົວໄດ້ເນາະ. ໂດຍ. ກໍທຸກສິ່ງທຸກຢ່າງຫັ້ນແຫຼະເນາະ ຜູ້ນຳພາເດ້. ແມ່ນ. ເຮົານີ້ແບບພ້ອມທີ່ຈະເປັນແມ່ສີເຮືອນແລ້ວ. ໂດຍ. ເລື່ອງກັບເຂົ້າກັບນ້ຳນີ້ແມ່ນເຮັດເປັນເບິດເລີຍ? ເປັນ. ຊັກຜ້າອີ່ຫຍັງໄດ້ເບິດ? ໄດ້. ທີນີ້ກໍມາລຸ້ນກັນເນາະທຸກຄົນ ວ່ານ້ອງເພິ່ນຊິໄດ້ຜູ້ບ່າວທາງໃດ. ທຸກສິ່ງທຸກຢ່າງນີ້ຖືວ່າເຮັດເປັນເບິດ ແລະ ມີສິ່ງດຽວທີ່ວ່າບໍ່ຕົງກັບໜຸ່ມໆປານໃດເນາະ ຄືໄປຢູ່ນຳເພິ່ນບໍ່ໄດ້ 100%. ແມ່ນ. ສ່ວນຫຼາຍນີ້ມີແຕ່ FC ທີ່ວ່າຫາຜູ້ສາວໄປຢູ່ນຳ ເພາະວ່າເພິ່ນກໍເປັນພໍ່ຮ້າງ ບາງຄົນກໍເປັນພໍ່ໝ້າຍຈັ່ງຊີ້. ໂດຍ. ແລະ ຢູ່ເຮືອນຄົນດຽວເນາະ ກໍຢາກໄດ້ເມຍ ຫຼືວ່າພັນລະຍາໄປຢູ່ນຳ. ໂດຍ. ຄັນວ່າໄປມານະໄດ້ຢູ່ ຄັນວ່າໄປຢູ່ນຳກໍບໍ່ ເລີຍກໍບໍ່ໄດ້. ຄັນສົມມຸດວ່າເຮົາທ່ຽວມາຈັ່ງຊີ້ ແລ້ວເພິ່ນບໍ່ສະດວກມານຳເຮົາຕະຫຼອດຈັ່ງຊີ້ນະ ກໍບໍ່ເປັນຫຍັງ ເຮົາມາຄົນດຽວໄດ້ບໍ່? ເຮົາມາຄົນດຽວກໍໄດ້. ອໍ ບໍ່ຈຳເປັນຕ້ອງວ່າເພິ່ນຕ້ອງມານຳເຮົາຕະຫຼອດເນາະ. ແມ່ນ. ໂດຍ. ບາງຄົນເພິ່ນບໍ່ສະດວກທີ່ວ່າຈະທ່ຽວໄປທ່ຽວມາເລື້ອຍຫັ້ນນະ. ແມ່ນ ເພິ່ນກໍມີວຽກຂອງເພິ່ນ. ຫາກຄືທາງເຈົ້ານີ້ກໍບໍ່ໄດ້ຕິ ບໍ່ໄດ້ວ່າ. ແມ່ນ ບໍ່ໄດ້ຕິ. ພໍ່ຮ້າງພໍ່ໝ້າຍ ຫຼືວ່າບາງຄົນທີ່ມີລູກຄືກັນກັບເຮົານີ້ ກໍຊິຄຸຍບໍ່? ກໍຄຸຍໄດ້ ຂໍແຕ່ລູກເພິ່ນຮັບເຮົາໄດ້ຫັ້ນນະ. ກໍຢາກໃຫ້ເພິ່ນຖາມລູກຖາມອັນນັ້ນກ່ອນ ວ່າເຂົາຊິຮັບເຮົາໄດ້ບໍ່. ຖ້າວ່າລູກເພິ່ນຮັບເຮົາໄດ້ກໍໄດ້ ເຮົາກໍຢູ່ ກໍຢາກໃຫ້ລູກເພິ່ນເຂົ້າໃຈເຮົາຫັ້ນນະ. ໂດຍ. ບໍ່ຢາກໃຫ້ເພິ່ນຕິວ່າຊັ້ນຊະບໍ? ແມ່ນ. ກໍມີເນາະ ກໍມີປະມານແບບວ່າ ພໍ່ມັກ ແຕ່ວ່າລູກບໍ່ມັກ. ແມ່ນ ຖ້າລູກບໍ່ມັກກໍຢູ່ນຳກັນ ເຮົາກໍບໍ່ມີຄວາມສຸກຄືເກົ່າ. ຖືກຕ້ອງເນາະທຸກຄົນ ກໍຊິປະມານນັ້ນແຫຼະເນາະທຸກຄົນ. ສຸດທ້າຍນີ້ມີຫຍັງແບບຢາກຝາກເຖິງໜຸ່ມໆທີ່ວ່າເພິ່ນເບິ່ງເຮົາບໍ່ ແລະ ເພິ່ນຢາກເຂົ້າມາຄຸຍນຳເຮົາຫຍັງຊີ້ນະ ມີຫຍັງຢາກຝາກເຖິງເພິ່ນບໍ່? ບໍ່ມີຫຍັງວ່າ ມີແຕ່ໃຫ້ເພິ່ນຕິດຕໍ່ມາ ລົມກັນເບິ່ງ. ຕອນນີ້ຍັງແບບຍັງວ່າງ 100% ບໍ່? ໂດຍ ວ່າງ 100%. ໂດຍ ໂດຍ ກໍປະມານນັ້ນເນາະ. ສຳລັບໜຸ່ມໆຄົນໃດທີ່ວ່າຢາກຕິດຕໍ່ກັບນ້ອງເພິ່ນ ສາມາດທັກມາໄດ້ຫຼັງໄມເນາະ ທາງເຟສ ລາຍ ເຮົາກໍໄດ້ ດຽວເຮົາຊິແຈ້ງໃຫ້ທາງຫຼັງໄມເອົາ. ໂດຍ. ແນວໃດກໍຢ່າລືມແບບວ່າຕອບ FC ເອື້ອຍແດ່ເດີ. ໂດຍ. ມັກບໍ່ມັກກໍບອກເພິ່ນໄປເດ້. ແມ່ນ. ໂອເຄ. ກໍຢາກບອກເພິ່ນຄືກັນ ຖ້າວ່າມັກບໍ່ມັກກໍໃຫ້ບອກກັນຕົງໆ. ເຄີຍມີແບບວ່າ ເພິ່ນເຂົ້າມາຄຸຍແລ້ວເຮັດງຽບໃສ່ເຮົາຈັ່ງຊີ້ບໍ່? ແມ່ນ ເຂົ້າມາຄຸຍແລ້ວງຽບ ແບບວ່າ ເຮົາຢາກໃຫ້ແບບວ່າ ເວົ້າກັນຕົງໆເລີຍຫັ້ນນະ. ຈັ່ງໄປ ຄັນວ່າຊິໄປ. ໂອ້ ຄືເຈົ້າເອງກໍມັກຄວາມຊັດເຈນຄືກັນ. ແມ່ນ. ຊິມັກບໍ່ ຊິຄຸຍບໍ່ ກໍຢາກໃຫ້ບອກ. ແມ່ນ ເປັນແນວໃດ ຮັບໄດ້ບໍ່ໄດ້ກໍໃຫ້ບອກກັນ. ໂອ້ ກໍມີແບບເຈົ້າກໍຄ້າງຄາໃຈຢູ່ເນາະ ສົມມຸດວ່າເພິ່ນເຂົ້າມາແລ້ວເພິ່ນໄປນີ້ ເຈົ້າກໍຄ້າງຄາໃຈ. ແມ່ນ. ຢາກຮູ້ວ່າເຮົາບໍ່ດີບໍ່ ຫຼືວ່າເຮົາເວົ້າບໍ່ມ່ວນບໍ່ ຈັ່ງຊີ້ບໍ່? ແມ່ນ ຢາກຮູ້ ຢາກໃຫ້ເພິ່ນເວົ້າ. ສ່ວນໂຕ ແບບໂຕເຮົານີ້ເປັນຄົນໃຈຮ້ອນຫຼືໃຈເຢັນ? ກະຢາກໃຈຮ້ອນແດ່ໜ້ອຍໜຶ່ງ. ໂອ້ ເບິ່ງແບບນີ້ນີ້ໃຈຮ້ອນນີ້. ໂດຍ. ໂອ້ ຮັກສາແບບເຮົາຄຸຍກັນນີ້ຄືວ່າເຢັນເນາະ ຫາກຕົວຈິງນີ້ເປັນຄົນທີ່ວ່າໃຈຮ້ອນແດ່ຈັກໜ້ອຍ. ໂດຍ. ຜູ້ຊາຍໃຈຮ້ອນກໍມັກບໍ່ແລະ? ຄິດວ່າຈະເຂົ້າກັນໄດ້ບໍ່? ກະຄຸຍກັນລອງເບິ່ງ ກະຍັງຕັດສິນໃຈບໍ່ໄດ້ເຮົາ. ຕ້ອງແບບວ່າໃສ່ຄວາມຮູ້ສຶກເນາະ. ແມ່ນ. ໂອເຄ ມີແຕ່ປະມານນັ້ນແຫຼະເນາະທຸກຄົນ ເພາະວ່າທາງເຮົາເອງກະໂອ້ລົມກັບນ້ອງເພິ່ນດົນພໍສົມຄວນ. ມື້ໜ້າມື້ໃນ ຖ້າວ່າມີວຽກມີງານ ຫຼືວ່າ FC ຮຽກຮ້ອງມາຫຼາຍ ກະຊິມາຫາໃໝ່ເດີ. ໂດຍ. ໂດຍ ສະບາຍດີ. ສະບາຍດີ.